ບຜູ້ຖືກອ້າຍຂາຍໃຫ້ແກ່ພໍ່ຄ້າຊາວມີດິອານ ໄດ້ຖືກຂາຍຕໍ່ໄປຍັງເຮືອນຂອງໂປຕິຟາ ຜູ້ເປັນນາຍທະຫານອາລັກຂາຂອງກະສັດເອຢິບ. ແຕ່ພະຄຳພີກ່າວວ່າ ພະເຈົ້າຢາເວຊົງສະຖິດຢູ່ກັບໂຢເຊບ ແລະ ຊົງໂຜດດູແລລາວ ຈົນທາງຂອງລາວຈະເລີນຂຶ້ນ. ເບິ່ງຄືວ່າໂຢເຊບຈະໄດ້ຮັບອິດສະຫຼະຈາກການເປັນຂ້າທາດໃນໄວໆນີ້. ແຕ່ໃນຄວາມເປັນຈິງ, ຫຼາຍວັນຜ່ານໄປ, ໂຢເຊບກໍຍັງຄົງເປັນຂ້າທາດຢູ່. ລາວອາໄສຢູ່ໃນເຮືອນຂອງໂປຕິຟາ ພ້ອມກັບຄົນຮັບໃຊ້ຄົນອື່ນໆ ແລະ ເຮັດວຽກທຸກຢ່າງຕາມທີ່ນາຍຂອງຕົນສັ່ງ. ແຕ່ໂປຕິຟາມີຄວາມພໍໃຈໃນໂຢເຊບຢ່າງຍິ່ງ, ເພາະບໍ່ວ່າຈະມອບໝາຍວຽກອັນໃດໃຫ້, ໂຢເຊບກໍເຮັດດ້ວຍຄວາມສັດຊື່ ແລະ ຂະຫຍັນໝັ້ນພຽນ. ບໍ່ວ່າຈະເປັນວຽກໜຶ່ງ ຫຼື ອີກວຽກໜຶ່ງ, ທຸກສິ່ງທີ່ໂຢເຊບເຮັດກໍສຳເລັດດີ. ດັ່ງນັ້ນ, ໂປຕິຟາຈຶ່ງເລີ່ມມອບໝາຍການດູແລທຸກສິ່ງໃນເຮືອນໃຫ້ໂຢເຊບຮັບຜິດຊອບ. ໂປຕິຟາຄິດວ່າ ທີ່ເຮືອນຂອງເຮົາໄດ້ຮັບພະພອນນັ້ນ ກໍເພາະໂຢເຊບແທ້ໆ. ຖ້າເຮົາຢູ່ກັບໂຢເຊບ, ພະເຈົ້າກໍອວຍພອນເຮົາ. ພະເຈົ້າຊົງສະຖິດຢູ່ກັບໂຢເຊບ ແລະ ເປີດທາງໃຫ້ແກ່ລາວ. ດັ່ງນັ້ນ, ເຖິງແມ່ນວ່າສະພາບຂອງໂຢເຊບຍັງບໍ່ດີຂຶ້ນໃນທັນທີ, ແຕ່ຜູ້ທີ່ຢູ່ຮ່ວມກັບລາວກໍໄດ້ຮັບພອນຈາກພະເຈົ້າເຊັ່ນກັນ. ແຕ່ຄວາມຊົມຊື່ນຍິນດີນັ້ນຢູ່ໄດ້ບໍ່ດົນ, ເພາະຄວາມລຳບາກອີກຢ່າງໜຶ່ງໄດ້ເກີດຂຶ້ນແກ່ໂຢເຊບ. ນອກຈາກເປັນຄົນຂະຫຍັນ ແລະ ມີຄວາມສາມາດໃນວຽກງານແລ້ວ, ໂຢເຊບຍັງເປັນຊາຍທີ່ມີຮູບຮ່າງງາມ ແລະ ໜ້າຕາດີອີກດ້ວຍ. ດັ່ງນັ້ນ, ມື້ໜຶ່ງເມຍຂອງໂປຕິຟາໄດ້ຈັບເສື້ອຂອງລາວໄວ້ ແລະ ພະຍາຍາມຊັກຊວນໃຫ້ກະທຳບາບ. ແຕ່ໂຢເຊບໄດ້ປະຖິ້ມເສື້ອຂອງຕົນໄວ້ ແລະ ໜີອອກຈາກບ່ອນນັ້ນ. ເມຍຂອງໂປຕິຟາໂກດແຄ້ນຫຼາຍ, ຈຶ່ງຮ້ອງຂຶ້ນ ແລະ ໃສ່ຮ້າຍໂຢເຊບ. ເໝືອນດັ່ງທີ່ເຄີຍຖືກອ້າຍນ້ອງຖອດເສື້ອອອກຈາກຕົວ, ໃນຄັ້ງນີ້ ເສື້ອຜ້າຂອງໂຢເຊບກໍຖືກຖອດອອກອີກຄັ້ງໂດຍເມຍຂອງໂປຕິຟາ ແລະ ກາຍເປັນຫຼັກຖານໃນການກ່າວຫາອັນເປັນເທັດຕໍ່ລາວ. ໂຢເຊບຜູ້ບໍ່ໄດ້ເຮັດຜິດອັນໃດ ກັບຕ້ອງຖືກຈຳຄຸກເນື່ອງຈາກເຫດການນີ້. ການທີ່ໂຢເຊບຜູ້ເປັນຂ້າທາດບໍ່ຖືກຕັດສິນໂທດປະຫານຊີວິດໃນທັນທີ ອາດສະແດງໃຫ້ເຫັນວ່າ ແມ່ນແຕ່ໂປຕິຟາເອງກໍຮູ້ຢູ່ໃນໃຈວ່າໂຢເຊບບໍ່ໄດ້ກະທຳຜິດ. ໃນຊ່ວງເວລາທີ່ຢູ່ໃນຄຸກນັ້ນ, ໂຢເຊບຄົງຈະຮູ້ສຶກເຖິງຄວາມບໍ່ຍຸຕິທຳຢ່າງເລິກເຊິ່ງ. ແຕ່ໂຢເຊບບໍ່ໄດ້ມີໃຈຂົມຂື່ນ ຫຼື ຄຽດແຄ້ນຕໍ່ເຫດການເຫຼົ່ານັ້ນ. ຖ້າເຮົາອ່ານໃນພະຄຳພີປະຖົມມະການ ບົດທີ 39 ເຮົາຈະພົບເລື່ອງລາວຂອງໂຢເຊບໃນຄຸກ. ເຖິງແມ່ນວ່າຄຸກເປັນສະຖານທີ່ອັນໂຫດຮ້າຍ ແລະ ບໍ່ເໝາະສຳລັບການດຳລົງຊີວິດຂອງມະນຸດ, ແຕ່ພະເຈົ້າຊົງສຳແດງພະຄຸນແກ່ໂຢເຊບໃນທີ່ນັ້ນ ແລະ ໂຢເຊບກໍໄດ້ດຳເນີນຊີວິດຢ່າງສັດຊື່ ແລະ ຊອບທຳແມ່ນແຕ່ໃນຄຸກ. ດັ່ງນັ້ນ, ເໝືອນດັ່ງທີ່ໂປຕິຟາເຄີຍໄວ້ວາງໃຈລາວ, ຫົວໜ້າຜູ້ຄຸມຄຸກກໍເລີ່ມມອບໝາຍໃຫ້ໂຢເຊບດູແລກິດຈະການທັງປວງພາຍໃນຄຸກເຊັ່ນກັນ. ພີ່ນ້ອງທັງຫຼາຍເອີຍ, ໃນຍາມເປັນເດັກນ້ອຍ, ຄວາມຝັນຂອງໂຢເຊບຄື ທຸກຄົນຈະກົ້ມຂາບລົງຕໍ່ໜ້າລາວ, ແຕ່ໃນພະຄຳພີໄດ້ສະແດງໃຫ້ເຮົາເຫັນເທື່ອລະຂັ້ນວ່າ ຫຼັງຈາກຖືກຂາຍໄປເປັນຂ້າທາດໃຫ້ປະເທດເອຢິບແລ້ວ, ບໍ່ວ່າໂຢເຊບຈະໄປຢູ່ບ່ອນໃດ, ຜູ້ຄົນອ້ອມຂ້າງລາວກໍໄດ້ຮັບພະພອນຜ່ານທາງລາວ. ດັ່ງນັ້ນ, ເຮົາຄວນມີຄວາມຝັນແບບໃດ? ລະຫວ່າງຄວາມຝັນທີ່ຢາກໃຫ້ຜູ້ອື່ນກົ້ມລົງຄຳນັບເຮົາ ກັບຄວາມຝັນທີ່ຢາກໃຫ້ພະເຈົ້າຊົງປະທານພະຄຸນຜ່ານຊີວິດຂອງເຮົາໄປທຸກບ່ອນທີ່ເຮົາໄປ. ຂ້າພະເຈົ້າຫວັງວ່າຕະຫຼອດອາທິດນີ້ ພວກເຮົາຈະອະທິຖານຕໍ່ພະເຈົ້າເຊັ່ນນີ້, ຂໍໃຫ້ພະອົງຊົງປະທານຊີວິດແກ່ພວກເຮົາຜູ້ເຊື່ອໃນພະເຢຊູ, ບໍ່ແມ່ນພຽງແຕ່ໃຫ້ພວກເຮົາໄດ້ຮັບພອນ ແລະ ດຳລົງຊີວິດຢ່າງສຸກສະບາຍ, ມີສຸຂະພາບທີ່ດີເທົ່ານັ້ນ, ແຕ່ຂໍໃຫ້ບໍ່ວ່າພວກເຮົາຈະໄປຢູ່ແຫ່ງໃດ, ພະພອນ, ຄວາມຂອບພະຄຸນ ແລະ ຄວາມຊົມຊື່ນຍິນດີ ຈົ່ງຫຼັ່ງໄຫຼອອກຈາກຊີວິດຂອງເຮົາ ເພື່ອເປັນພອນແກ່ຜູ້ອື່ນດ້ວຍ. ອາແມນ.